ຊື້ນຳເຈ້ດາວເດ້ນີ້ມາໃຫ້ ໂອ້ໂຫ ໂອ້ໂຫ 60 ພັນເພິ່ນວ່າ ລົດຫຼຸດໃຫ້ 50 ບໍ່ແລ້ວກໍຊື້ຂອງກິນມາໃຫ້ ມາຕ້ອນ ລາບຊີ້ນນຳບໍ່ແລແລ້ວນີ້ນະ ອະນຸຍາດເດີພໍ່ໃຫຍ່ເດີ. ບ່າວສາຍລົມກໍບໍ່ມີຫຍັງມາຕ້ອນ ມີແຕ່ນ້ຳແພັກໜຶ່ງ ມີແຕ່ນ້ຳບໍ່ ແພັກໜຶ່ງ ນ້ຳໃຈບໍ່ ນ້ຳໃຈພ້ອມເດີ ພືດເມຍ ພືດເມຍອີກ ບໍ່ທັນແລ້ວກັນ ເອົາແລ້ວ ບໍ່ທັນແລ້ວ ລາວນັ້ນແລ້ວແລ້ວ ລາວນັ້ນ ຍັງບໍ່ແລ້ວບໍ່ພໍ່ໃຫຍ່ ເອົາ ຄອບເຂົາເປັນໄພ້ເປັນນາງເລີຍມາພີ້ເລີຍແມ່ນ ເອົາກະໂຊມໝູມາແຫຼະ ໂອ້ ອ້າຍນ້ອງຄອບເຂົາແຫຼະ ເປັນໄພ້ເປັນນາງ ບັດເມືອ ເມືອໂລດ ນີ້ບໍ່ຊ່າງນັ່ງບໍ່ລາ ໂອ້ ຜິດໂຕນີ້ແຫຼະຊັ້ນເນາະ ເນາະ ຜິດໂຕນີ້ແຫຼະ ຜິດໂຕນີ້ແຫຼະ ເຈົ້າວ່າແນວໃດ ຜິດ ມີຂອງຕັ້ງໃດ ຈົນແບ່ງມັນປັນພາກໄປໝົດ ກະໂຊມຫົວເມືອນາງ ຫາງເມືອເຖົ້າໄດ້ໃຫ້ແຫຼະ ມາທາງນີ້ແຫຼະ ອັນນັ້ນລະ ຂ້ອຍໄປປຶກສາກັບນ້ອງກັບນຸ່ງກັບບ້ານກັບເມືອງ ມັນບໍ່ຖືກເລີຍຫຼັກເມືອ ບັດນີ້ຖືກໄໝ ຖືກໄໝເຂົາວ່າ ໃຜບໍ່ຊ່າງນັ່ງບໍ່ລານີ້ ໄໝໄຜ່. ໄໝໂຕຫຼັກເມືອນີ້ ໂຕນີ້ ຫຼັກເມືອນີ້ແລ້ວ ໄໝໄດ້ບັດນີ້ ຖືກໄໝໄດ້ 6 ບາດ 15 ລ້ານ 6 ລ້ານກັບໝູໂຕໜຶ່ງ ເຂົາໄໝບັດນີ້ນະ ໄໝໄຜ່ນີ້ ນີ້ບໍ່ຊ່າງນັ່ງບໍ່ລານີ້ ຄັນວ່າຜິດແມ່ນແລ່ນພຽງຫຍັງກໍປຶກສາເວົ້າກັນຊະກ່ອນເຂົາ ເຈົ້າຈັ່ງເມືອໄດ້ ອັນນີ້ເມືອໂລດ ຫຼັກເມືອ ຢູ່ບໍ່ໄດ້ກໍຕ້ອງປຶກສາກັນກ່ອນເນາະ ເອົາແລ້ວ ຖ້າເມຍຜິດກໍບອກເມຍ ຖ້າຜົວຜິດບອກຜົວ ອັນນີ້ວ່າຜິດຫຍັງ ເຂົາຖາມ ເອົາ ຜິດເມຍນັ້ນ ເຮົາຫຼິ້ນສັງຄົມ ແກ້ເບິດເທົ່ານັ້ນ ບໍ່ໄດ້ຕີ ບໍ່ໄດ້ຂ້າ ບໍ່ ເທົ່ານັ້ນບໍ່ ເທົ່ານັ້ນແຫຼະ ເຮັດໄດ້ຈັ່ງເມືອ ຈັກແລ້ວ ຫຼັກເມືອ ເຮົາໄປເກັບໝາກມ່ວງແລ້ວເມືອແລ້ວ ເທົ່ານີ້ ບໍ່ໄດ້ ເຂົາຮ້ອງມາບັດນີ້ ຮ້ອງອ້າຍຮ້ອງນ້ອງເຂົາມາພີ້ ເຂົາເອົາມາເຮືອນເດ້ ມາເວົ້າກັນຢູ່ພີ້ ແມ່ນແລ້ວເນາະ ນັ້ນໃດ ບາດນີ້ນັ້ນ ແລ້ວເຂົາວ່າເຂົາຊິຮ້ອງມາບາດນີ້ ມາເວົ້າກັນຢູ່ພີ້ ຜິດຫຍັງກໍເວົ້າ ເຂົາໄໝໄດ້ບາດນີ້ໃດ ໄໝ 6 ບາດ 15 ລ້ານ ເຂົາວ່າ ໃນບ້ານນີ້ ແປວ່າ 6 ລ້ານກັບໝູໂຕໜຶ່ງນະ ຊີ້ດອກ. ພໍ່ໃຫຍ່ ອັນນັ້ນເດ້ຊະ ກະແຈໂຕເພິ່ນເຂົາເອົາເມືອນະ ຮູ້ແລ້ວບໍ່ວ່າມັນຢູ່ ເອົາ ມັນເອົາໄປເຊື່ອງເມັດກະຕາຫັ້ນ ພຸ້ນ ຕຳຫຼວດຢູ່ອັນແຄມມັນວິລະພຸ້ນໂທ ເຈົ້າເອົາເມຍນະໃສ ຢູ່ໃນກະຕາ ແລ້ວຂ້ອຍໄປເບິ່ງໃນກະຕາກໍເຫັນ. ກະຕາໃຊ່ພໍ່ໃຫຍ່ນະ ກະຕາໃນເຮືອນນັ້ນແຫຼະ ກະຕາຫ້ອຍມີໃນກົກເສົາຫັ້ນ ແລ້ວມັນເອົາໂຕນັ້ນ ມັນຢ້ານຂ້ອຍນຳມັນນັ້ນ ມັນເອົາມາເຊື່ອງໄວ້ ເຊື່ອງໄວ້ກ່ອນເນາະ. ຄັນວ່າຂ້ອຍເຫັນກະແຈຢູ່ຫັ້ນ ຂ້ອຍກໍນຳມັນກະທັດແຕ່ວານນີ້ພຸ້ນແລ້ວ ອັນນີ້ຄັນບໍ່ເຊື່ອງແມ່ນ ບັດນີ້ຂ້ອຍຫາບໍ່ເຫັນແລ້ວ ເຫັນບໍ່ ຂ້ອຍເອົາອັນເຫຼັກອັນ ຕັດເຫຼັກມາຕັດກະແຈນະອອກ ກະແຈຂ້ອຍໃສ່ໂສ້ໃນຕີນນັ້ນເດ້ ຕີນລົດນັ້ນ. ບໍ່ ພໍ່ໃຫຍ່ ພໍ່ໃຫຍ່ໂທຖາມເພິ່ນອີກບໍ່ ເມຍນະ? ໂທຖາມເຊົ້ານີ້ນະ. ໃຜໄປສົ່ງເພິ່ນ ບໍ່ໄດ້ຖາມບໍ່ພໍ່ໃຫຍ່? ບໍ່ ຂ້ອຍບໍ່ໄດ້ຖາມໄປສົ່ງ ຂ້ອຍບໍ່ໄດ້ຖາມໄປສົ່ງນັ້ນອັນນີ້ ຂ້ອຍຖາມອັນ ເຈົ້າວ່າ ເຈົ້າເວົ້າແນວນັ້ນແນວນີ້ກັບຂ້ອຍ ເວົ້າໄປຫຍັງກັບເຈົ້າ ກໍເວົ້າແລ້ວ ເວົ້າຕາມເລື່ອງເຈົ້າເວົ້າຫັ້ນແຫຼ້ວ ບໍ່ໃຫ້ຂ້ອຍຢູ່ຂ້ອຍນອນນຳ ເຈົ້າເວົ້ານະ ເວົ້ານຳພວກອັນນັ້ນກໍດີ. ເຂົາຖາມວ່າເຈົ້າເປັນອັນນັ້ນອັນນີ້ ເອົ້າ ເຈົ້າຫຼິ້ນສັງຄົມແຮງໂພດຈັ່ງຊັ້ນຈັ່ງຊີ້ເລີຍ ຂ້ອຍປົບໜີສູ້ເຈົ້າບໍ່ໄດ້ ຈັ່ງຊັ້ນຈັ່ງຊີ້. ຄັນສູ້ບໍ່ໄດ້ ໄປອັນເຮັດແຮງ ເຮັດຮຸນແຮງກັບເຈົ້າຫຼາຍ ກໍອ້າຍນ້ອງຂ້ອຍກໍມີ. ດຽວນີ້ຂ້ອຍບໍ່ມັກຈັ່ງຊັ້ນຈັ່ງຊັ້ນ ກໍບອກເວົ້າຕິ. ອັນນີ້ຄືຂ້ອຍບໍ່ມີອ້າຍມີນ້ອງນີ້ ແລ່ນເມືອໂລດ ເອົາໝູ ເອົາອັນນັ້ນ ສັດສິ່ງເດຍລະສານທີ່ວ່າ ອັນມື້ນັ້ນນັ້ນ ມື້ແຕ່ງແປງຮີດຄອງນັ້ນ ໂອ້ ກໍໂຊມມັນໂຊມມາ ຂ້ອຍກໍເອົາໃຫ້ນ້ອງ ແລ້ວເຂົາກໍຄອບພະພີທໍລະນີ ເຂົາເປັນໄພ້ເປັນນາງແຫຼະ ມັນຈັກເມືອ ເມືອໂລດ. ບໍ່ ພໍ່ໃຫຍ່ ບາດນີ້ບ້ານເພິ່ນຊິບໍ່ຜິດບໍ່? ຜິດບໍ່ ຢູ່ບ້ານທາງເພິ່ນຫັ້ນແຫຼະ. ເອົາ ຈັກນຳເຂົາແລ້ວ. ຂະໜາດວ່າມາຄືວ່າເຈັບທ້ອງວ່າຜິດຮີດຜິດຫຍັງກໍຍັງເມືອນະ. ບັດລັກໜີມັນຊິບໍ່ຜິດບໍ່ທາງນັ້ນນະ? ອັນນັ້ນແຫຼະຈັ່ງວ່ານະ ກໍຜິດນັ້ນແຫຼະ ເຂົາຈັ່ງເວົ້ານະ. ແລ້ວຂ້ອຍຖາມອັນນີ້ແຫຼະ ແນວໃດຮີດຄອງເຈົ້າປະການເນາະ ຄັນວ່າອັນເຄີຍລັກໜີ ໄພ້ລັກເມືອບັດນີ້ນະ. ເອົ້າ ໄພ້ລັກເມືອນີ້ກໍທຳມະດານີ້ບໍ່ຊ່າງນັ່ງບໍ່ລາເນາະ ເຄີຍໄປໃຊ້ອັນໄປໄຕ່ນະ ໄພ້ໄປນຳເຂົາວ່າ. ບາດນີ້ຂ້ອຍກໍໂທ ບໍ່ມາ ບໍ່ມາ ບໍ່ມາແລ້ວກໍເອົາມາເສຍຮີດຂ້ອຍ. ນີ້ນະ ຮີດໄພ້ຂອງເຂີຍນະ ມັນມີເດ້ບັດນີ້. ທຳມະດາເພິ່ນເວົ້າວ່າເຄີຍໄປໄຕ່ໄພ້ໄປນຳ ຂ້ອຍໂທໄປວ່າບໍ່ມາ ບໍ່ມາແລ້ວຊິເຮັດແນວໃດບັດນີ້? ມີແຕ່ມາເສຍຮີດຄອງໃຫ້ຂ້ອຍລະຢາ. ເຂົາຢາກມາຢູ່ບໍ່ຊະພໍ່ໃຫຍ່? ຮະ? ເຂົາຢາກມາຢູ່ບໍ່ຊະ? ໃຜຊິມາ? ເຂົາຫັ້ນແຫຼະ ເຂົາຍັງຈະລົງມາຢູ່ບໍ່ ທາງແມ່ເຖົ້ານະ? ເຂົາບັດຊິມາໄປຫຍັງ ເຂົາບໍ່ຮ້ອງເອົາ ເຂົາບໍ່ມາດອກ. ໂອ້ ຊິຮ້ອງແລ້ວບັດນີ້ ຮ້ອງໃສ່ພຸ້ນແຫຼະ ປົກຄອງບ້ານເຂົາ ອັນນັ້ນໃຫ້ເຂົາສົ່ງມາ ມາເວົ້າກັນນີ້ ມາເສຍ ຄັນວ່າບໍ່ມາອີ່ຫຼີຫຼໍ ກໍເສຍຄ່າຮີດຄ່າຄອງໃຫ້ຂ້ອຍ. ໂດຍ 6 ບາດ 15 ລ້ານນະ 6 ອັນນີ້ລົດ ລ້ານກັບໝູໂຕໜຶ່ງ ແຕ່ງມາອີ່ຫຼີເນາະພໍ່ໃຫຍ່ເນາະ ເສຍເງິນເສຍຄຳ ບໍ່ແມ່ນເຮົາຊິໄປລັກເອົາມາເນາະພໍ່ໃຫຍ່. ບໍ່ແມ່ນເຮົາຊິລັກ ມາສົ່ງມື້ທຳອິດກໍຈົນແມ່ເຖົ້າມາເອົາເຮືອນເທິງຊານ ມາເບິ່ງເຮືອນເບິ່ງຊານ ແມ່ເຖົ້າກໍສອງແມ່ເຖົ້າເພິ່ນມາ ນ້ອງສາວອີກຜູ້ໜຶ່ງ ລູກອີກສອງຄົນ ມານັ້ນ ຄ່າເມືອ ຄ່າມາ ຂ້ອຍເສຍເບິດ ເງິນຄຳ. ເອົາເຂົ້າໃຫ້ມາກິນອີກເນາະພໍ່ໃຫຍ່. ເອົາເຂົ້າໃຫ້ກິນອີກ ເອົາໄກ່ໃຫ້ອີກ ຊີ້ນຜ້າໜ້າແພອີກໃຫ້ແມ່ເຖົ້າ ຊ່ຳໃດຈະຂ້ອຍໃຫ້ ໄກ່ອີກ. ໂດຍ ຜ້າຫົ່ມອີກ ເທົ່າໃດອີກ ເງິນກໍ 1,500,000 ອີກ ໃຫ້ຈ້າງລົດເມືອ ຊ່ຳໃດຂ້ອຍເຮັດກັບແມ່ເຖົ້າແມ່ນາຍ ຄວາມດີເນາະ ບັດເມຍເມືອມາຄອບເຂົ້າແລ້ວ ນາງຫາງໄກ່ນີ້ ລັກເມືອໂລດ ບໍ່ຈັກເວລາເມືອ ແລ້ວຂ້ອຍກໍໄປຫາ ເຂົາໄປຫານ້ອງຫານຸ່ງຫາອັນນັ້ນ ຍາດຂ້ອຍຫວ່າງເຊົ້ານີ້ ເຂົາວ່າບໍ່ໄດ້ແລ້ວ ເຂົາເມືອແບບນີ້ ດຽວນີ້ຫັ້ນບໍ່ໄດ້ ເຂົາວ່າ ແປວ່າຮ້ອງເຂົານະມາເວົ້າກັນ ເມືອນີ້ ຄັນວ່າ ໂອ້ຍ ແນວໃດກໍບໍ່ມາ ແນວໃດກໍບໍ່ຄອບແລ້ວ ໄໝ ບໍ່ ພໍ່ໃຫຍ່ ຂໍອະນຸຍາດຖາມໜ່ອຍກໍພໍ່ໃຫຍ່ ຄຳນະກໍເອົາເມືອອີ່ຫຼີບໍ່? ຄຳ ບໍ່ເຫັນເທົ່າດຽວນີ້ນະ ມັນກໍຊິເອົາເມືອແລ້ວວ່າ ຈັ່ງມັນບໍ່ເຫັນ ຄຳ 2 ບາດ ຄຳ 2 ບາດຫັ້ນໃດ ເຈົ້າບໍ່ເຫັນບໍ່ ຈະເມຍຂ້ອຍແຂນໂຕເລ່ນໂຕເລ່ນ ເຫັນຫັ້ນແຫຼ້ວ ຕອນນັ້ນກໍເຫັນຢູ່ ກໍຫຼາຍ ພວກ SP ມາຢູ່ນີ້ກໍເຫັນຫຼາຍຄົນ ບໍ່ແມ່ນບໍ່ເຫັນ ມື້ຊິເມືອນັ້ນເອົາໃຫ້ຂ້ອຍ ມື້ທຳອິດນັ້ນ ເອົາໃຫ້ແລ້ວເນາະ ເອົາໃຫ້ແລ້ວ ຂ້ອຍກໍປະເມຍນັ້ນກໍຕົກ ກັບອັນປະຫຼັດແຂນນັ້ນ ປະຫຼັດແຂນຍັງຢູ່ ໃສ່ສ້ອຍອັນ 2 ບາດນຳບໍ່ເຫັນ ວ່າໄດຊັ້ນ 2 ບາດຕົກເທົ່າໃດ ອ້າຍສາຍລົມ ເປັນເງິນກີບ ເວົ້ານະວ່າເຈົ້າຊິເອົາເມຍຢູ່ເຊໂປນ ກໍຫຼາຍເຕີບແລ້ວ ເວົ້າເຈົ້າ 30 ປາຍລ້ານ ບໍ່ທັນໄດ້ເອົາດອກ ເວົ້າເອົາກ່ອນ ຄ່ອຍບໍ່ເອົາດອກ ຊື່ເນາະ ເວົ້າໄປຊື່ ເວົ້ານຳໝູ່ເຈົ້າ 60 70 ລ້ານພຸ້ນແຫຼະເນາະ ຂອງໃນເຈົ້າເມືອເນາະ ເອົາແລ້ວ ເຈົ້າວ່າຊິເອົາເມຍຢູ່ຫັ້ນຢູ່ນີ້ ເອົາ ເຈົ້າບໍ່ມາກໍເວົ້າກັນແລ້ວ ແຮວລ້ານ ຂ້ອຍກໍເອົາອີ່ຫຼີແລ້ວ ເມຍນີ້ຂ້ອຍບໍ່ປະດອກ ຂ້ອຍບໍ່ຢ່າດອກ ທາງເອົາເມຍນີ້ ເອົາແທ້ ເອົາຫຍັງກໍເອົາ ຊິເອົາເມຍຕໍ່ອີກບໍ່ ພໍ່ໃຫຍ່ບໍ່? ເອົາ ນັ້ນນະບໍ່? ບໍ່ເອົາຕໍ່ ຊິຢູ່ນຳໃຜ? ຂ້ອຍກໍຢູ່ຜູ້ດຽວ ຢູ່ຜູ້ດຽວເນາະ ພໍ່ໃຫຍ່ເນາະ ແມ່ນຂອງພໍ່ໃຫຍ່ ແຕ່ວ່າເອົາລູກເມຍມາກິນນີ້ກໍທັງລູກທັງເຕົ້າ ອ້າຍນ້ອງກໍດີມົກດີໃຈເນາະ ຂ້ອຍກໍບໍ່ແມ່ນໄປເອົາ ນີ້ກໍບໍ່ແມ່ນນ້ອງຂ້ອຍ ແມ່ນບໍ່ ຫຼານຂ້ອຍ ຫຼານຂ້ອຍກໍສອງ ນ້ອງຂ້ອຍ ຫຼານສາມ ເຜີຍນ້ອງຂ້ອຍຜູ້ໜຶ່ງ ບັດນີ້ ກັບອັນໝູ່ຂ້ອຍຜູ້ໜຶ່ງອີກ ໄປນຳກັນຫັ້ນ ຫ້າຄົນພຸ້ນໄປ ມື້ໄປນະ ບໍ່ແມ່ນນ້ອຍໃດ ໄປເວົ້າກັນກັບລາວ ມາບັດນີ້ແມ່ເຖົ້າກໍມາຫ້າຄົນຄືກັນ ມານະ ຈົນເຕັມລົດອັນພຸ້ນແຫຼະມານະ ເຕັມລົດກະບະ ມາກໍໄດ້ ມາກໍໄດ້ສອງຄືນເນາະ ສອງຄືນແລ້ວເມືອ ເມືອແລ້ວບັດນີ້ລະກໍ ຂ້ອຍກໍເອົາເງິນໃຫ້ 1,500,000 ໄກ່ຫົກໂຕ ເຂົ້າສອງສອບ ສິ້ນໄໝນັ້ນສາມຜືນ ເສື້ອທຳມະຊາດນັ້ນກໍສີ່ຫ້າຜືນພຸ້ນແຫຼະ ເທິງເສື້ອລູກ ກໍເທິງເສື້ອແມ່ເຖົ້າ ເທິງເສື້ອນ້ອງສາວ ຜ້າຫົ່ມອີກ ຜ້າຫົ່ມໂຕໆອີກ ກັບຜືນໜຶ່ງອີກ ເອົາເມືອນັ້ນ ມີແຕ່ແນວເອົາໃຫ້ເນາະພໍ່ໃຫຍ່ເນາະ ແລ້ວ ຕອນນັ້ນຍັງວ່າບໍ່ດີເນາະພໍ່ໃຫຍ່ ຈັກຊ່ຳໃດແລ້ວ ຂ້ອຍເຮັດນຳແມ່ເຖົ້າປານນັ້ນ ປານນັ້ນລັກເມືອ ລັກໜີແຕ່ຂ້ອຍ ຂ້ອຍເຮັດໄປຫຍັງ ວ່າຂ້ອຍນີ້ຫຼິ້ນສັງຄົມເບິດເທົ່ານັ້ນ ຄັນວ່າຕີບໍ່ ບໍ່ ເຮັດຫຍັງ ຫຼິ້ນສັງຄົມ ເຮັດໄດ້ຊັ້ນ ສັງຄົມໄປຫຍັງກະດຽວກະດອກ ຈົນວ່າປົບໜີນີ້ ຂ້ອຍກໍຈັກນັ້ນແຫຼະ ບັດນີ້ປົບ ທຳມະດາກໍໄປສັ່ງນັ່ງລາແມ່ນລະວ່າ ໄພນາຫາງໄກ່ ຄືຂ້ອຍໄປສູ່ເມຍເດ້ ຂ້ອຍຢາກມາ ຂ້ອຍມາໂລດ ເຂົາມີໄມບໍ່ເນາະ ເຈົ້າບໍ່ໄມຂ້ອຍບໍ່ຊັ້ນ ມັນມີຂອງຕັ້ງໄດ້ເວົ້າສະບາຍ ສະບາຍ ໄມແລ້ວພໍ່ໃຫຍ່ ຈັ່ງວ່າມັນແລ້ວບໍ່ ມັນທັນໄດ້ແລ້ວໃດ ກໍມາເສຍຮີດເສຍຄອງໃຫ້ຂ້ອຍ ຄ່າຮີດບ້ານຄອງເມືອງ ຮີດເຮືອນຄອງຊານຂ້ອຍແລ້ວ 6 ບາດ 15 ລ້ານ 6 ລ້ານກັບໝູໂຕໜຶ່ງແລ້ວ ເມືອໂລດ ຢາກເມືອກໍເມືອ ບໍ່ຢາກຢູ່ກໍຕາມ ຄັນເວົ້ານັ້ນມາຢູ່ນີ້ນັ້ນ ຂ້ອຍເອົາຫຍັງໃຫ້ ບໍ່ໃຫ້ເອົາຄືນ ຄຳ 4 ບາດກໍຕາມ 5 ບາດກໍຢ່າ ເອົາໃຫ້ຖືກກໍບໍ່ໄດ້ ໃຫ້ເອົາໃຫ້ເມຍເລີຍ ເວົ້າ ຂ້ອຍຄິດໃນໃຈຂ້ອຍດອກ ຕອນນີ້ຫາຕາຍກໍຄືຊິບໍ່ພໍ້ແນວນັ້ນນະ ຂ້ອຍຊິໄປໃຫ້ແຂນນະ ແຂນມາເອົາເລີຍ ແຂນເອອວດຢູ່ໃນເຮືອນໃນຊານເນາະ ທຳມະດາເຈົ້າຢູ່ບໍ່ທີ່ນີ້ຖາມເອົາ ບັດທີນີ້ຂ້ອຍກໍຖາມເອົາແລ້ວຂອງຂ້ອຍ ບໍ່ໃຫ້ເອົາຄືນ ໂອ້ ສ່ຳກັນກັບ ມັນຊິສ່ຳຄວາຍແລ້ວວະຂ້ອຍ ໂອ້ ສ່ຳນັກປຸ້ນເນາະພໍ່ໃຫຍ່ເນາະ ມັນກວ່າໂຈນໃຫຍ່ຍັງບໍ່ຊ່ຳອັນນີ້ນີ້ ກວ່າໂຈນໃດ ກວ່າໂຈນອັນນີ້ນະ ເຈົ້າຊິວ່າແນວໃດອີກ ອັນເມຍຜູ້ນີ້ນະ ໃຫ້ເພິ່ນ ຂະໜາດ ຂະໜາດເລີຍ ຜູ້ຫາໃຫ້ນະກະ ໂອ້ ຈະແມ່ນຊາດແມ່ນມົກແມ່ນໃຈຄັກ ຊາດມັນແມ່ນຄັກ ຄົນບໍ່ແມ່ນໂລເລໂລລາ ບໍ່ ເວີຍ ຄົນທຸກ ທຸກອີ່ຫຼີ ອັນຕູບຂ້ອຍນັ່ງ ໝູ່ເຈົ້ານັ່ງນີ້ ຍັງຊິລື່ນເມຍ ເຮືອນເມຍຂ້ອຍອີກ ນອນສຸດຫົວສຸດຕີນພຽງ ໄປເບິ່ງໂລດ ເສຍດາຍແຕ່ບໍ່ແຫຼະ ບໍ່ໄດ້ໄປຖ່າຍຄລິບຢູ່ພຸ້ນເນາະພໍ່ໃຫຍ່ເນາະ ເປັນແນວໃດພໍ່ໃຫຍ່ ເຂົາບໍ່ໃຫ້ໄປຖ່າຍບໍ່ ຫຼືວ່າຈັ່ງໃດ? ເອົ້າ ກໍໄດ້ຄືກັນນັ້ນແຫຼ້ວ ຜູ້ໄປນຳຂ້ອຍນີ້ຫ້າຫົກຄົນ ເຂົາກໍເຫັນເບິດແລ້ວ ອັນເຮືອນເມຍນະ ອັນນີ້ເຮືອນເມຍ ອັນນີ້ເຮືອນປ້າ ອັນນີ້ເຮືອນນ້ອງສາວ ອັນນີ້ເຮືອນແມ່ເຖົ້ານີ້ ລຽນກັນມານັ້ນ ເຮືອນນັ້ນສາມສີ່ຫຼັງນະ ຢູ່ໃນຫັ້ນສີ່ຫຼັງ ຢູ່ໃນມົ້ງອັນນັ້ນນະ ສີ່ຫຼັງເຮືອນ ທີ່ນັ້ນພຽງອີກ ເປັນແນວນັ້ນເນາະ ບັດນີ້ເນາະ ເວົ້າແນວໃດອີກ ເຈັບໃຈຄັກເນາະພໍ່ໃຫຍ່ເນາະ ໂອ້ຍ ຂ້ອຍເວົ້າຄືຈັ່ງເວົ້າ ເອົາໂທລະສັບ ເອົາໂທລະສັບ ຢູ່ໃສ? ທີ່ໃດພໍ່ໃຫຍ່? ຢູ່ໃນອັນນັ້ນ ຮ້ານລົດ. ດຽວເບິ່ງໃຫ້ເພິ່ນແດ່ ອັນຊິເອົາກັນ ອັນນັ້ນ ເອົາກະໂຕກກັນ ອັນນັ້ນຂຶ້ນໄປໃສ່ອັນນັ້ນແຫຼະ. ກະໂຕກອັນໝາກມ່ວງ. ບໍ່ ພໍ່ໃຫຍ່ ໝາກມ່ວງຫຍັງ? ບໍ່ຄິດຈະເມືອຖາມຢູ່ພຸ້ນຫຼືບໍ່ ຫຼືວ່າຊິພ້ອມເຖົ້າແກ່ນາຍໂຮມໄປແບບຊັ້ນບໍ່? ໄປແບບຊັ້ນບໍ່ ຫຼືວ່າຈັ່ງໃດ? ເມືອແນວໃດ ມີຜູ້ຖາມໃຫ້ຢູ່ນັ້ນ. ຫຼານຂ້ອຍກໍຢູ່ພຸ້ນແຫຼະ ຖາມແລ້ວບໍ່ມາ. ເມື່ອມີວຽກມີງານຫຍັງກໍເວົ້າຄືອັນຂ້ອຍເວົ້າຫັ້ນແຫຼະ. ຢ້ານວ່າຢາກເມືອຖາມກັບປາກຕົວເອງ. ບໍ່ເມືອກໍໄດ້ເນາະ ແນວນັ້ນເນາະ. ພະນັກງານຢູ່ໃນອັນບ້ານເຂົານຳກໍແຮງກວ່າເມືອຖາມແລ້ວວ່າ. ລາວແຮງຖາມແຕ່ວານນີ້ພຸ້ນ. ຢ້ານວ່າບໍ່ຄັກບໍ່ແນ່ເນາະ ຢາກເມືອເຫັນໜ້າເມຍແລ້ວ ຈັກເມືອເວົ້ານຳເມຍຄັກແນ່ເນາະ. ບໍ່ເມືອ. ຂ້ອຍໂທໃສ່ເຊົ້ານີ້ ແມ່ນຫຍັງ? ໂອ້ ຂ້ອຍວ່າຢ່າເວົ້ານັ້ນຫຼາຍ. ຂ້ອຍຢາກຖາມເຈົ້າວ່າເມືອກໍບໍ່ບອກຂ້ອຍ ຊິເມືອບອກເຮັດຫຍັງ? ເຈົ້າວ່າຊິເອົາເມຍແຫຼະ. ເອົ້າ ເອົາເມຍໃນໃສວະ? ເອົາເມຍຢູ່ເຊໂປນ. ເອົານັ້ນແຫຼະ ຂ້ອຍຢ່າງນີ້ແຫຼະ ເຈົ້າເວົ້າກັບຂ້ອຍຈັ່ງຊັ້ນຈັ່ງຊີ້ ຂ້ອຍຈັກບໍ່ເອົາ. ເວົ້າພຽງກັບເຈົ້າ ກໍເວົ້າອັນນີ້ແຫຼະແມ່ນບໍ່? ເວົ້າພື້ນເຈົ້າເມືອຫັ້ນແຫຼະເນາະ. ເວົ້າພື້ນເຈົ້າເມືອຫັ້ນແຫຼະ ເມືອບໍ່ບອກບໍ່ເວົ້າ ຄືກັນກັບອັນພວກອັນນີ້ມາລົງອັນຄລິບຂ້ອຍຫັ້ນແຫຼະ ເຂົາກໍຖາມເປັນໃດເມຍຈັ່ງເມືອ ຂ້ອຍກໍເວົ້າຕາມເຈົ້າເມືອຫັ້ນແຫຼະ. ຂ້ອຍໄປເກັບໝາກມ່ວງຢູ່ຫັ້ນຢູ່ຫັ້ນ ເຈົ້າລັກເມືອ. ເຈົ້າບອກຂ້ອຍບໍ່ເມືອນັ້ນ ຄືວ່າລັກເມືອໂລດ. ກະແຈລົດກໍເອົາມ້ຽນ ຢ້ານຂ້ອຍນຳທັນ. ຊ່ຳໃດຊັ້ນ ເຫັນບໍ່? ຄັນວ່າຂ້ອຍຖາມເອງນະ ບໍ່ບອກຊ້ຳກະແຈນີ້ກໍດີ. ອັນນີ້ຜູ້ໃດ ພະນັກງານຜູ້ໃດຖາມໄດ໋. ຈັ່ງບອກວ່າຢູ່ໃນຫັ້ນໃນຫັ້ນ ລາວກໍໂທມາບອກຂ້ອຍວ່າຢູ່ໃນຫັ້ນເດີກະແຈ. ຂ້ອຍໄປເບິ່ງກໍແມ່ນອີ່ຫຼີ ຢູ່ໃນຫັ້ນອີ່ຫຼີ. ໄປເຊື່ອງເຮັດໄປຫຍັງ ຢ້ານຂ້ອຍນຳທັນ. ແມ່ນ ປານນັ້ນແຫຼະ ຈັ່ງເຫັນບໍ່ແຫຼະ ກົບໜີນັ້ນ ໂຈນທີໜຶ່ງໂລດ ໂຈນອັນນີ້ນັ້ນ ກວ່າຄົນນັ້ນໄປນັກປຸ້ນນັ້ນ. ອັນນີ້ປຸ້ນຕາເຫັນໂລດແຫຼະ ອັນນີ້ນະ ເມຍຜູ້ນີ້ນັ້ນ. ຖ້າໃຜເອົາໄປອັນເມຍຜູ້ນີ້ນັ້ນ ຜູ້ນັ້ນຮັ່ງນັ້ນ ຂ້ອຍຊິຂໍດົມຫຳມັນ ຜົວມັນນັ້ນ. ອັນເມຍຜູ້ນີ້ໃດ ເອົາໂລດ. ສະເພາະຜົວເກົ່າມັນຕີຈົນແຂ້ວຫັກເບື້ອງເທິງນີ້ເຫຼັ້ມໜຶ່ງ ກໍຂໍມັນໄປບໍ່ຈັກເວົ້າບໍ່ຢູ່ຄວາມນີ້ແຫຼ້ວ. ມັນຕີຄົນ ອັນນັ້ນບັດຄົນຢາມ້າຊ້ຳ. ໂອ້ຍ ກຳປັ້ນມັນຟາດໃສ່ລົດໂຢ ມັນຄັກປານຫຍັງ ປານນັ້ນຄືນຫາມັນສາມເທື່ອສີ່ເທື່ອ. ໂຢ ຈົນໄດ້ລູກສອງ ຊິອຳໄປຫຍັງອີກ? ຢ່າມັນ ຂ້ອຍກໍດີ ມາຫາຂ້ອຍນີ້ ມັນບໍ່ແມ່ນມານະ ມາຢາກໄດ້ ຂ້ອຍຈັກເບິດແລ້ວ. ຢາກໄດ້ນັ້ນ ຢາກໄດ້ນີ້ ຢາກໄດ້ສິ້ນ ຢາກໄດ້ເສື້ອ ສິ້ນເສື້ອຜ້າແພລູກຂ້ອຍອັນເກົ່ານັ້ນ ຮຸບເມືອເບິດ. ມັນຊິຍັງໄປຫຍັງ? ພໍ່ໃຫຍ່ ພໍ່ໃຫຍ່ຮັກຮູ້ແລ້ວບໍ່ ໃນໃຈແລ້ວບໍ່ວ່າເຂົາອັນນັ້ນຢາກມາເອົາຊື່ໆ? ເອົ້າ ກໍຮູ້ແລ້ວ. ໂອ້ ບັດນີ້ແຫຼະຈັ່ງຮູ້. ແຕ່ກີ້ວ່າ ຄິດວ່າ ເອົາຊື່ໆເນາະ ພໍ່ໃຫຍ່. ມາຊັກມາອັນນັ້ນນະວ່າຊິຫຸ້ມ ຊິຖືຢູ່ນີ້. ໂອ້ ບັດຊັກແລ້ວ ແລ້ວກໍຮຸບໃສ່ກະເປົາ ແລ້ວກໍຮຸບເມືອ ບັດນີ້ເອົາເມືອເນາະ. ເອົາເມືອແລ້ວກໍເອົາມາສອງສາມໂຕ ມາເທື່ອທີສອງນຳກັບຂ້ອຍ. ສອງສາມໂຕ ມາແລ້ວກໍຂ້ອຍຖາມເນາະ ອັນເສື້ອເຄື່ອງນຸ່ງນອນເນາະ. ຢາກໄດ້ ຢາກຄູ່ໜຶ່ງກໍບໍ່ເອົາ ເອົາສອງ. ໂອ້ ບັດມາແລ້ວບໍ່ຖືມາຊະ ປະຢູ່ເຮືອນແມ່ພຸ້ນ. ຊ່ຳມາສົ່ງຂ້ອຍ. ມາສົ່ງຮອດເຮືອນແລ້ວກໍໄດ້ຄືນໜຶ່ງ ຄືນທີສອງນີ້ກໍມື້ເຊົ້າມາກໍເມືອ. ສະແດງວ່າເພິ່ນວ່າເພິ່ນເຈັບທ້ອງ ຢາກໃຫ້ພໍ່ໃຫຍ່ມາສົ່ງເພິ່ນ. ອັນນັ້ນບໍ່ຢາກໃຫ້ຂ້ອຍເມືອເດ້ ບໍ່ເມືອບໍ່ຢາກມາເດ້ ຊຸດນັ້ນ. ຂ້ອຍບັດ ວ້າ ຢ້ານບ້ານເມືອງເວົ້າວ່າ ອັນເຈັບທ້ອງເຈັບໄສ້ບັດປະເມຍເມືອຜູ້ດຽວນະ ຫາເປັນນຳຖອກນຳທາງ. ເຈົ້າບັດຄືວ່າລູກເມຍບັດອັນນັ້ນ ຂ້ອຍເມືອສົ່ງຮອດເຮືອນ ຂ້ອຍເມືອຮອດເຮືອນ. ວ່າຜິດຜີຜິດສາງ ບັດຜິດຜີຫຍັງ ເມືອບໍ່ເຫັນເວົ້າແນວໃດ. ຂ້ອຍຈັ່ງວ່າ ເອົາ ໂອ້ຍ ມັນໂຈນເບິດເຮືອນອັນນັ້ນ. ຄັນຮັ່ງມີດີກວ້າງອີ່ຫຼີຫຼໍ ຂ້ອຍກໍບໍ່ວ່າດອກ. ໂອ້ໂກຍ ເວົ້າພື້ນນັ້ນ ເຂົ້າກໍຊິກິນກໍບໍ່ມີ ດິນນັ້ນ ຄັນວ່າ 10 ຄູນ 10 ກໍບໍ່ແມ່ນອີກ. ອັນທັງສັ້ນນີ້ຊິຫວ່າງ 5-6 ແມັດ ທັງຍາວນີ້ກໍຊິຫວ່າງ 10 ປາຍແມັດ ເບິດໃນເຮືອນສີ່ຫຼັງນັ້ນ. ຄັນຊິປຸກໃຫຍ່ອີ່ຫຼີນັ້ນ ຄືເຮືອນເຮົານີ້ ບໍ່ລົມຮອດຫຼັງໜຶ່ງ. ຂ້ອຍເບິ່ງຄັກແລ້ວນາ. ບັດຊິນັ້ນພຽງ ຄັນບໍ່ໄປຮັບຈ້າງຢູ່ອັນວິລະນັ້ນບໍ່ ຫຼືວ່ານັ້ນ ບໍ່ໄດ້ກິນຮອດເຂົ້າ.